າບບັນຍາກາດຮ່າງໄຮ້ວິນຍານຂອງສາວລາວ ໜຶ່ງໃນຜູ້ທີ່ເຄາະຮ້າຍຖືກໄຟໄໝ້ໄຟຄອກຢູ່ທີ່ໂຮງເບຍລາດພ້າວ ເດີນທາງເຂົ້າມາເຖິງນະຄອນຫຼວງວຽງຈັນ ແລະ ເດີນທາງເຂົ້າໄປຮອດຈຸດໝາຍປາຍທາງ ທ່າມກາງຄວາມໂສກເສົ້າຂອງຍາດຕິພີ່ນ້ອງຍັງຮັບສະພາບບໍ່ໄດ້ ນັ່ງຮ້ອງໄຫ້ຈົນເປັນລົມລົ້ມພັບໄປກໍມີ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນອີກຄລິບໜຶ່ງກໍແລ້ວກັນ. ຊົ່ວຊິໄດ້ຄລິບ ຊົ່ວຊິໄດ້ເຮັດຂ່າວ ມັນບໍ່ທຳມະດາ. ມື້ນີ້ເປັນມື້ທີ່ຍາກລຳບາກຂອງຂ້າພະເຈົ້າຫຼາຍພໍສົມຄວນທ່ານຜູ້ຊົມ, ແຕ່ກໍຝືນສັງຂານຮ່າງກາຍເອົາມານຳສະເໜີ ເພື່ອ FC ແຟນຄລັບ ຜູ້ທີ່ຄອງຄອຍຢາກເບິ່ງຂ່າວຄາວເລື່ອງລາວທີ່ເກີດຂຶ້ນຢູ່ໃນຜືນແຜ່ນດິນລາວ ແລະ ກະຢູ່ໃນຝັ່ງໄທກໍແລ້ວກັນ. ທ່ານຜູ້ຊົມ, ໃນຄລິບນີ້ກໍຊິພາທ່ານຜູ້ຊົມໄປຕິດຕາມເລື່ອງລາວຂໍ້ມູນຂ່າວສານກ່ຽວຂ້ອງກັບເຫດການໄຟໄໝ້ ເພາະເປັນເຫດການໄຟໄໝ້ ເຂົາເອີ້ນວ່າລະທຶກຂວັນຄັ້ງຍິ່ງໃຫຍ່ທີ່ສຸດທີ່ເກີດມາຢູ່ບົນໂລກນີ້ກໍວ່າໄດ້ທ່ານຜູ້ຊົມເນາະ. ອີກເປັນໜຶ່ງ ເພາະວ່າຜ່ານມາຫຼາຍຟ້າຫຼາຍປີ ເຫດໄຟໄໝ້ກໍຖືວ່າບໍ່ຄ່ອຍໜັກໜ່ວງປານໃດ, ແຕ່ວ່າມາປີນີ້ເປັນປີທີ່ຄ່ອນຂ້າງວ່າໂຊກຮ້າຍ ທັງພີ່ນ້ອງຊາວລາວຊາວໄທຢູ່ໃນຫັ້ນກໍຫຼາຍຊີວິດ ແລະ ໜຶ່ງໃນນັ້ນກໍຄືສາວລາວຄົນນີ້ທ່ານຜູ້ຊົມເອີຍ. ທີແລກນີ້ກໍຄິດວ່າຊິລອດຊີວິດອອກມາ ພາໄປໂຮງໝໍຢ່າງດີ, ແຕ່ວ່າທົນຕໍ່ພິດບາດແຜບໍ່ໄດ້, ເພິ່ນກໍເລີຍໄດ້ຈາກໄປຢ່າງສະຫງົບຢູ່ທີ່ໂຮງພະຍາບານ. ຫຼັງຈາກນັ້ນກໍສົ່ງໄປທີ່ສູນນິຕິເວດ, ເຂົາເຈົ້າໄດ້ພິສູດຮຽບຮ້ອຍແລ້ວ, ເຂົາເຈົ້າກໍເລີຍສົ່ງໃຫ້ທີມງານກູ້ໄພປໍເຕັກຕຶງ ທ່ານຜູ້ຊົມ, ຮ່ວມກັບທີມງານກູ້ໄພຮຸກ 31 ແລະ ກໍກູ້ໄພປະຈັກໜອງຄາຍ ເປັນຜູ້ທີ່ນຳສົ່ງມຸ່ງໜ້າເຂົ້າມາຮອດສະພານມິດຕະພາບໄທລາວແຫ່ງທີ 1 ໜອງຄາຍ ວຽງຈັນ. ແລ້ວກໍມີທີມງານກູ້ໄພຂອງ ສປປ ລາວ ຂອງພວກເຮົານັ້ນແຫຼະ 1623 ສະແຕນບາຍລໍຖ້າ 8 ໂມງເຊົ້າມື້ນີ້. ຫຼັງຈາກນັ້ນກໍເລີຍເດີນທາງເຂົ້າມາທາງສະພານມິດຕະພາບ ເຂົ້າມາສູ່ນະຄອນຫຼວງວຽງຈັນ ທ່ານຜູ້ຊົມ FC ແຟນຄລັບ. ດຽວຢາກຈະໃຫ້ທຸກຄົນໄປຊົມວິນາທີຂະບວນລົດເນາະ, ຂະບວນລົດຂອງສາວລາວ ຜູ້ທີ່ເສຍຊີວິດໃນເຫດການໄຟໄໝ້ຢູ່ຜັບລາດພ້າວນັ້ນເນາະ, ເຂົ້າມາຮອດຜືນແຜ່ນດິນລາວ ແລະ ເຂົ້າໄປຮອດເຮືອນຊານບ້ານຊ່ອງ ຍາດຕິພີ່ນ້ອງ ເຂົ້າມາເຕັມບ້ານເຕັມເຮືອນ. ໂອ້ໂຫຍ ບໍ່ມີຜູ້ໃດບໍ່ຮ້ອງໄຫ້ເສຍນ້ຳຕາ, ເຂົ້າສຸດໝົດທຸກຄົນ, ນັ່ງຈັບໂລງສົບ. ທ່ານຜູ້ຊົມເຫັນແລ້ວກໍຮູ້ສຶກຈຸກອົກຈຸກໃຈ. ແຕ່ວ່າມັນກໍຊ່ວຍຫຍັງບໍ່ໄດ້ ແລະ ກໍບໍ່ມີຜູ້ໃດຢາກໃຫ້ມັນເກີດ, ແມ້ແຕ່ເຈົ້າຂອງໂຮງເບຍກໍບໍ່ຢາກໃຫ້ມັນເກີດແບບນີ້ຂຶ້ນມາ. ໃນເມື່ອມັນເກີດແລ້ວ ໝົດຄຳຊິເວົ້າ ທ່ານຜູ້ຊົມ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ພ້ອມໆກັນກໍແລ້ວກັນເດີທຸກຄົນເດີ. ຖ້າຈຳບໍ່ຜິດ ອັນນີ້ຄືຮ່າງໄຮ້ວິນຍານຂອງຄົນລາວເຮົາຄົນທີສອງ ທີ່ກັບມາຮອດບ້ານຮອດຊ່ອງ. ມີອີກຄົນໜຶ່ງ ນັ້ນກໍຄືຢູ່ທາງສະຫວັນນະເຂດເນາະ ກໍຄືວ່າເຫັນແວບໆ ໄດ້ໄປສົ່ງແລ້ວ. ດຽວຄລິບໜ້າຈະໄປຕິດຕາມເບິ່ງວ່າໄປຮອດເຮືອນຮອດຊານແລ້ວຫຼືບໍ່. ຄລິບນີ້ນີ້ເອົາຄລິບນີ້ສາກ່ອນ ເອົາຄົນນີ້ສາກ່ອນ. ຖ້າຈຳບໍ່ຜິດ ຄົນນີ້ຊື່ວ່ານ້ອງໝວຍ ທ່ານຜູ້ຊົມ. ໜ້າຈະເປັນນ້ອງໝວຍບໍ ທ່ານຜູ້ຊົມເອີຍ. ແມ່ຂອງເພິ່ນກໍເຮັດວຽກຢູ່ທາງຝັ່ງໄທ ລາວກໍເຮັດວຽກຢູ່ທາງຝັ່ງໄທ ເຊິ່ງເປັນຜູ້ທີ່ອາຈານຕິງລີປະກາດຫາຕອນນັ້ນນະ ປະກາດຫາຍາດຕິພີ່ນ້ອງໃຫ້ຕິດຕໍ່ມາຫານະ. ເພິ່ນຢູ່ບ້ານນານາດ ນານາດ ເມືອງນາຊາຍທອງ ນະຄອນຫຼວງວຽງຈັນຫັ້ນນະ ທ່ານຜູ້ຊົມເອີຍ. ຜູ້ໃດເຫັນຄລິບນີ້ ຄັນນ້ຳຕາບໍ່ໄຫຼກໍເບິດຄຳຊິເວົ້າ. ມັນຈຸກໃນອົກຈຸກໃນໃຈ. ຄິດສະພາບເບິ່ງ ຄັນຖ້າເປັນຄົນໃນຄອບຄົວຂອງພວກເຮົາ ດ້ວຍຄວາມທຸກຍາກຂາດເຂີນ ຕ້ອງໄດ້ຂ້າມແມ່ນ້ຳຂອງ ໄປຫາວຽກເຮັດງານທຳ ເພື່ອຈະເອົາເງິນມາຈຸນເຈືອຄອບຄົວ ເພື່ອຈະເອົາເງິນດັ່ງກ່າວນັ້ນມາແກ້ໄຂຄວາມຂັດສົນ ຄວາມທຸກຍາກລຳບາກ ໃຫ້ຄອບຄົວດີຂຶ້ນ. ໄປເຮັດວຽກບໍ່ຮອດປີ ດັນມາເກີດແບບນີ້ຂຶ້ນມາ ແລ້ວກໍມາຈາກໄປ. ທັງຄອບທັງຄົວບໍ່ມີຜູ້ໃດທີ່ຈະຮັບສະພາບໄດ້ ແລະ ທີ່ສຳຄັນກໍຍັງເປັນໄວລຸ້ນ ອາຍຸກໍຍັງບໍ່ທັນເຖົ້າທັນແກ່. ຊີວິດຂອງນ້ອງ ຄັນກໍລະນີວ່າບໍ່ຈາກໄປ ໂອກາດໃນຊີວິດອາດຈະລວຍກໍມີ ອາດຈະຖືກຫວຍລາງວັນທີໜຶ່ງກໍມີ. ເພາະສະນັ້ນຊີວິດຂອງຄົນເຮົາມັນບໍ່ແນ່. ຖາມວ່າໂອກາດທີ່ຈະສ້າງໃຫ້ຄອບຄົວມີຢູ່ມີກິນຫຼາຍຂຶ້ນກວ່າເກົ່າມີ, ແຕ່ໃນເມື່ອມາເກີດບັນຫານີ້ຂຶ້ນມາແລ້ວ ກໍຖືວ່າອະນາຄົດຂອງຄອບຄົວກໍຖືວ່າໝົດຫວັງ ໝົດຫວັງ ເພາະນ້ອງກໍຖືວ່າເປັນເສົາຫຼັກຂອງຄອບຄົວເນາະ. ກໍເອົາເປັນວ່າທຸກຄົນກໍພາກັນສະແດງຄວາມເສຍໃຈມາໃຕ້ຄອມເມັນກໍແລ້ວກັນເດີ. ຜູ້ຈາກເພິ່ນກໍຈາກໄປ ແລ້ວກໍເຫດການຄັ້ງນີ້ກໍບໍ່ມີຜູ້ໃດຕັ້ງໃຈໃຫ້ມັນເກີດຂຶ້ນ. ມັນເກີດຂຶ້ນລ້ວນແລ້ວຕັ້ງຢູ່ດັບໄປ, ລ້ວນແລ້ວແຕ່ເປັນບຸນວາສະໜາ, ລ້ວນແລ້ວແຕ່ເປັນກຳ, ເຖິງເວລາຂອງໃຜຂອງມັນ, ມັນກໍຊິຈາກໄປຫັ້ນແຫຼະທ່ານຜູ້ຊົມ. ຄັນຖ້າອີງຕາມຄວາມເຊື່ອຂອງພວກເຮົາ ກັບຜູ້ໃດຕ້ອງການຢາກສົ່ງກຳລັງແຮງໃຈກໍສົ່ງມາໄດ້ທາງໃຕ້ຄອມເມັນ. ຂໍສະແດງຄວາມເສຍໃຈກັບຄອບຄົວເຂົາເຈົ້າກໍແລ້ວກັນເນາະ. ແລ້ວຜູ້ໃດເນາະ ມີຄຳຄິດຄຳເຫັນກໍສະແດງຄຳຄິດຄຳເຫັນມາໄດ້. ຝາກກົດໄລ ຝາກກົດແຊ ຝາກກົດຕິດຕາມ. ທີ່ສຳຄັນຢ່າກົດຂ້າມໂຄສະນາ. ພໍ້ກັນໃໝ່ໃນຄລິບໜ້າ. ຂໍລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ. ສະບາຍດີ.